ທາດໂພນນີ້ກະເປັນຄູ່ກັບພະທາດອິງຮັງ ພໍ່ແມ່ພີ່ນ້ອງ ຄູ່ກັບພະທາດອິງຮັງ ພະທາດນະຄອນພະນົມເນາະ ເຊິ່ງກະມີປະຫວັດໄລ່ເລ່ຍກັນນັ້ນແຫຼະ ໃນການສ້າງສາ. ບ່າວນ້ອງກະບໍ່ຮູ້ດີເທວປານໃດປານໃດ ແຕ່ວ່າເພິ່ນກະ ການສ້າງສາກະຄູ່ກັນນັ້ນແຫຼະ. ໃຫຍ່ເຕີບ ເພິ່ນເອົາໄວ້ໃຫ້ຕີ ແລ້ວກະເອົາໄວ້ໃຫ້ລູບນຳ. ອັນນີ້ກະຊິຊື້ອຽນປ່ອຍປາ. ຂໍໃຫ້ຊີວິດຜູ້ຂ້າຈົ່ງລາບລື່ນ ລື່ນໄຫຼ ບໍ່ມີອຸປະສັກທີ່ໃດມາຂວາງໜ້າ ບໍ່ວ່າຈະເປັນການງານການເງິນ ໃຫ້ມັນລື່ນມັນໄຫຼຊະ. ບໍ່ແມ່ນໄຫຼອອກເດ້ພີ່ນ້ອງ ໄຫຼເຂົ້າກະເປົາເນາະ. ໄປ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວ. ມື້ນີ້ບ່າວນົງມາຢູ່ທີ່ສະຖານທີ່ໜຶ່ງພໍ່ແມ່ພີ່ນ້ອງ ເຊິ່ງກໍເປັນສະຖານທີ່ສັກສິດຄູ່ບ້ານຄູ່ເມືອງຂອງປະເທດລາວກໍວ່າໄດ້ເນາະ ເຊິ່ງກໍບໍ່ວ່າຈະຄົນໃນປະເທດ ແລະ ນອກປະເທດ ເພິ່ນກໍໃຫ້ຄວາມເຄົາລົບ ແລະ ສັກກາລະບູຊາຕະຫຼອດ ພໍ່ແມ່ພີ່ນ້ອງ ມາຂໍວອນຂໍພອນນຳສະຖານທີ່ບ່ອນນີ້ ພໍ່ແມ່ພີ່ນ້ອງ. ເຊິ່ງກໍເຮົາໄດ້ຂີ່ລົດມາຕັ້ງຈິດຕັ້ງໃຈມາແຕ່ບ້ານ ຕັ້ງຈິດຕັ້ງໃຈມາແຕ່ເຮືອນເລີຍ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຖືວ່າເຮົາໄດ້ມາຮອດມາເຖິງແລ້ວ ປະມານ ຂີ່ລົດມາປະມານ 2 ຊົ່ວໂມງ ພໍ່ແມ່ພີ່ນ້ອງ ທີ່ຈິງກໍ 2 ຊົ່ວໂມງ ຊົ່ວໂມງໜຶ່ງກໍຮອດແລ້ວ ແຕ່ວ່າດ້ວຍທີ່ເຮົາບໍ່ຮູ້ຈັກທາງນີ້ ກໍເລີຍຂີ່ລົດກັບໄປກັບມາເນາະ. ຍັງວ່າຂີ່ລົດກັບໄປກັບມາ ບ່າວນົງຄິດໃນໃຈ ມັນຊິບໍ່ຮອດອີ່ຫຼີບໍ່ ບຸນຜູ້ຂ້າຊິບໍ່ເຖິງອີ່ຫຼີບໍ່ນໍ ກໍເລີຍບ່າວນົງຕັ້ງໃຈມາເບິ່ງ ໄກສ່ຳໃດກໍຊິມາ ພໍ່ແມ່ພີ່ນ້ອງ. ກໍເລີຍຖາມຄົນມາເລື້ອຍໆ ກໍເລີຍມາຮອດ ພໍ່ແມ່ພີ່ນ້ອງ. ທາງຫຼັງນີ້ກໍເປັນໂບດເດີ ພໍ່ແມ່ພີ່ນ້ອງ ເປັນໂບດເປັນສິມ. ດຽວຊິພາເບິ່ງບັນຍາກາດເນາະ. ນີ້ ພໍ່ແມ່ພີ່ນ້ອງ ນີ້ພະທາດໂພນເນາະ ເຊິ່ງເປັນພະທາດທີ່ຫຼາຍຄົນກໍຊິຮູ້ຊື່ສຽງລຽງນາມຂອງພະທາດໂພນຂອງເພິ່ນ ວ່າສັກສິດສ່ຳໃດ ພໍ່ແມ່ພີ່ນ້ອງ. ເຊິ່ງກະພໍ່ອອກແມ່ອອກເພິ່ນກະມາສັກກາລະບູຊາທຸກທົ່ວທິດ ພໍ່ແມ່ພີ່ນ້ອງ ທຸກທິດທົ່ວທາງ ເພິ່ນກະມາໃຫ້ສັກກາລະບູຊາ ໃຫ້ຄວາມເຄົາລົບ ມາຂໍພອນນຳພະທາດໂພນ ພໍ່ແມ່ພີ່ນ້ອງ ຕັ້ງຢູ່ເມືອງໄຊພູທອງ ແຂວງສະຫວັນນະເຂດເດ້ ພໍ່ແມ່ພີ່ນ້ອງ. ຫ່າງຈາກບ້ານບ່າວນົງກໍຖືວ່າໄກພໍສົມຄວນ ໃຊ້ເວລາ 2 ຊົ່ວໂມງນະ. ແຕ່ວ່າບ່າວນົງກໍບໍ່ໄດ້ຕັ້ງໃຈວ່າຊິມາທາງນີ້ ແຕ່ວ່າວ່າຊິໄປທາງໜຶ່ງ ກໍເລີຍມາເຫັນວ່າ ເຮົາມາທາງນີ້ແລ້ວ ເຮົາກໍເລີຍແວ່ມາຫາເພິ່ນຊະ. ພີ່ນ້ອງ ນີ້ເພິ່ນກໍວ່າກ່ອນຂຶ້ນລານພະທາດ ຜູ້ຍິງຜູ້ຊາຍໃຫ້ຖອດໝວກຖອດເກີບໃຫ້ພີ່ນ້ອງ ເພື່ອໃຫ້ຄວາມເຄົາລົບຕໍ່ສະຖານທີ່ເນາະ. ນີ້ໄປພີ່ນ້ອງ ປາດໂທ້ ທຸກປີເຂົາເຈົ້າຈະມີງານປະຈຳປີໄດ້ຢູ່ນີ້ໄປພີ່ນ້ອງ ມີງານປະຈຳປີ ເຂົາເຈົ້າຈະມານີ້ ມາເຮັດທຸກປີ ຄົນຫຼາຍຫຼາຍໄປພີ່ນ້ອງ. ພໍ່ແມ່ພີ່ນ້ອງຕ່າງປະເທດ ໃນປະເທດກໍຊິຮູ້ດີວ່າພະທາດໂພນກໍຊິສັກສິດຫຼາຍໄປພີ່ນ້ອງ. ສ່ວນຫຼາຍບ່ອນນີ້ເພິ່ນກໍຊິມາແກ້ບົນ ມາແກ້ບົນກໍຄືການເຮົາມາບົນໄວ້ ແລ້ວບັດນີ້ເຮົາກໍມາແກ້ນຳຄູບາອາຈານເພິ່ນ ຄູບາອາຈານເພິ່ນກໍຊິອ່ານລາຍຊື່ ແລ້ວກໍອັນນັ້ນໄປພີ່ນ້ອງ. ຕາມທີ່ເຮົາເຄີຍບົນໄວ້ ເຮົາກໍມາແກ້ນະ ວ່າຊິເຮັດຈັ່ງໃດ ເພິ່ນກໍແນະນຳເດ້ພີ່ນ້ອງ. ທາງພຸ້ນກໍຊິເປັນບ່ອນປ່ອຍປາໄປພີ່ນ້ອງ ປ່ອຍປາ ໂອ້ ພຸ້ນ ທາງພຸ້ນ ປ່ອຍປາ ແລ້ວກໍປ່ອຍອຽນເນາະ. ບ່າວນົງກໍຊິລອງ ພໍດີບ່າວນົງຂຶ້ນໄປກາບສັກກາລະບູຊາແລ້ວ ຂັນໝາກເບັງ ແລ້ວກໍດອກໄມ້ທູບທຽນ ມາກາບໄຫວ້ເພິ່ນ. ອັນນີ້ກໍເປັນຄອງຄູ ຄອງຄູໜ່ວຍບັກໃຫຍ່ໄປ. ອັນນີ້ກໍຈະເປັນ ໜ້າຈະເປັນອີ່ຫຍັງສັກຢ່າງນີ້ແຫຼະເນາະ ເຮົາກໍບໍ່ຮູ້ຄືກັນ. ສ່ວນນີ້ກໍຈະເປັນສາລາຫຼັງເກົ່າໃຫ້ພີ່ນ້ອງ ສາລາຫຼັງເກົ່າ ສາລາສະໄໝກ່ອນ. ນີ້ເປັນຄອງບັກເບີເລີ່ມເທີມເລີຍພີ່ນ້ອງ ໃຫຍ່ເຕີບ. ເພິ່ນເອົາໄວ້ໃຫ້ຕີ ແລ້ວກໍເອົາໄວ້ໃຫ້ລູບນຳ. ອັນນີ້ກະຊິຊື້ອຽນປ່ອຍປາ ເພິ່ນຂາຍຖົງລະ 30 ພັນ. ສະບາຍດີເຈົ້າ. ເພິ່ນອາຍ ເພິ່ນນະ ບໍ່ຕ້ອງອາຍເດີ ຂ້ອຍຄົນບໍ່ຫຼໍ່ຢູ່ແລ້ວ. ຖົງເທົ່າໃດ? 30 ພັນ. 30 ພັນ. ປ່ອຍຫຍັງດີເນາະ? ປ່ອຍຫຍັງດີຮະ? ຫຼືປ່ອຍໃຈບໍ່? ມາຫຼິ້ນມຸກໃນວັດບໍ່ໄດ້ເດ້ເນາະ ເຮົາຊິບາບ. ປ່ອຍອຽນນີ້ແຫຼະດີທີ່ສຸດ ໃຫ້ມັນລື່ນມັນໄຫຼໃນຊີວິດ. ປ່ອຍອຽນເນາະ ຈະວ່າດີບໍ່ປ່ອຍອຽນ? ດີໆ ເພິ່ນນະ. ແມ່ຄ້າກໍປິດໜ້າປິດຕາ. ໂດຍ ຂອບໃຈ. ຕອນແລງໆ ຄົນກໍຊິຫຼາຍແດ່ໜ້ອຍໜຶ່ງ ມັນເຢັນເດ້ ເຈົ້າມາຫຼາຍທາງ ມາປ່ອຍຢູ່ນີ້ແຫຼະ ຄິດວ່າ ສ່ວນຫຼາຍເຂົາເຈົ້າປ່ອຍປາປ່ອຍອຽນໄປພີ່ນ້ອງ. ເພິ່ນຄືໃຫ້ປ່ອຍລົງນີ້ເນາະ. ຄັນປ່ອຍປາປ່ອຍລົງນີ້ ຫຼັງຈາກນັ້ນກໍຕັກຂຶ້ນມາອີກບໍ່ ຫຼືຈັ່ງໃດ? ຄັນອຽນນີ້ຄືຊິ ອັນນີ້ຕິເນາະ. ເບິ່ງ ບ່າວນ້ອງຊິລອງປ່ອຍເບິ່ງກ່ອນພີ່ນ້ອງ. ບ່າວນ້ອງຕັ້ງກ້ອງກ່ອນເດີພີ່ນ້ອງ ຕັ້ງກ້ອງກ່ອນ. ກຶບ ຮຽບຮ້ອຍ. ສາທຸເດີ ຜູ້ຂ້າມາປ່ອຍອຽນ ຂໍໃຫ້ຊີວິດຜູ້ຂ້າຈົ່ງລາບລື່ນ ລື່ນໄຫຼ ບໍ່ມີອຸປະສັກທີ່ໃດມາຂວາງໜ້າ ບໍ່ວ່າຈະເປັນການງານການເງິນ ໃຫ້ມັນລື່ນມັນໄຫຼຊະ. ບໍ່ແມ່ນໄຫຼອອກເດ້ພີ່ນ້ອງ ໄຫຼເຂົ້າກະເປົາເນາະ. ໄປ ຢ່າໃຫ້ມີເວນມີກຳກັບຜູ້ຂ້າເດີ ຕັດນ້ອຍຕັດໃຫຍ່ເນາະ. ໂອເຄພີ່ນ້ອງ ອ່ະ ສຳເລັດແລ້ວເດ້ ຄາວດຽວໄດ້ປ່ອຍປາ ຈັກໂຕແຫຼະ. ປ່ອຍປາສີ່ຫ້າໂຕ ຢາກໄດ້ບຸນຫຼາຍໆ ມັນຄົງຈະເປັນໄປຍາກ ແຕ່ວ່າເຮົາກະເຮັດໄປດີກວ່າບໍ່ເຮັດເນາະ ໄປພີ່ນ້ອງ. ທາງພຸ້ນກໍຈະເປັນຮ້ານຄ້າ ຮ້ານຄ້າ ຮ້ານຂາຍ ຂາຍເຄື່ອງ ສຳລັບຄົນທີ່ມາແຕ່ທາງໄກ. ໂອ້ ແມ່ຄ້າເພິ່ນກໍເຢັນສະບາຍຢູ່ເດ້. ມີຕົ້ນຕານ ຕົ້ນໝາກພ້າວທີ່ສູງເບີເລີ່ມເທິນ ຕົ້ນເກົ່າໃຫ້ພີ່ນ້ອງເນາະ ຕົ້ນເກົ່າ ມັນກໍເລີຍສູງແດ່. ພໍດີວ່ານ້ອງເຂົ້າໄປກາບແລ້ວເມື່ອກີ້ນີ້ແຫຼະພີ່ນ້ອງ ບໍ່ໄດ້ຖ່າຍວິດີໂອ ແຕ່ວ່າຖ່າຍວິດີໂອ ລາຍຕັ້ງ ຊິເອົາລົງເພຈເນາະ. ທາງນີ້ເພິ່ນກໍຂາຍຂອງວັດຖຸມົງຄົນໄວ້ພີ່ນ້ອງ ຂາຍຂອງວັດຖຸມົງຄົນ ກໍຈະມີຜູ້ບໍລິການຖ່າຍຮູບນຳໄດ໋ພີ່ນ້ອງ ເພິ່ນບໍລິການຖ່າຍຮູບ. ຄົນນີ້ຫຼັ່ງໄຫຼມາຕະຫຼອດ. ອັນນີ້ ຊ່ວງນີ້ມັນຍັງຮ້ອນຢູ່ 3 ໂມງ. ຖ່າຍຮູບກັນ ຄັບ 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 ຖ່າຍຮູບກັນ. 3 ໂມງມັນກໍຍັງຮ້ອນຢູ່ໄດ໋ພີ່ນ້ອງ 3-4 ໂມງນີ້ໄຄແດ່. ເຮີ້ຍ ພີ່ນ້ອງ ພະທາດໂພນນີ້ກໍເປັນຄູ່ກັບພະທາດອິງຮັງ ພີ່ນ້ອງ ຄູ່ກັບພະທາດອິງຮັງ ພະທາດນະຄອນພະນົມເນາະ ເຊິ່ງກໍມີປະຫວັດໄລ່ເລ່ຍກັນນັ້ນແຫຼະ ໃນການສ້າງສາ. ບ່າວນ້ອງກໍບໍ່ຮູ້ດີເທວຫຼາຍປານໃດ ແຕ່ວ່າເພິ່ນກໍ ການສ້າງສາກໍຄູ່ກັນນັ້ນແຫຼະ ແຕ່ວ່າເພິ່ນກໍສ່ວນຫຼາຍ ປະຊາຊົນເພິ່ນຈະໃຫ້ຄວາມສຳຄັນທາງນີ້ຫຼາຍກວ່າ. ທີ່ຈິງເພິ່ນກໍໃຫ້ຄວາມສຳຄັນເບິດນັ້ນແຫຼະ ແຕ່ວ່າເຮົາ ໂດຍທີ່ວ່າເພິ່ນອາດຈະຂ ຂໍພອນທາງນີ້ໄດ້ຜົນ ເພິ່ນກໍເລີຍມາທາງນີ້ ພໍ່ແມ່ພີ່ນ້ອງເອີຍ. ນີ້ບັນຍາກາດ ໂທ້ ບ່າວນົງກະຊິເນາະ ມື້ນີ້ກໍເລີຍໄດ້ມາຮອດພີ້ ດີອົກດີໃຈທີ່ໄດ້ມາເຫັນອີກເທື່ອໜຶ່ງ ຫຼັງຈາກທີ່ບ່າວນົງບໍ່ໄດ້ມາຢູ່ພີ້ ກໍຖືວ່າເກືອບ 3 ປີແມ່ນພີ່ນ້ອງ ເກືອບ 3-4 ປີປະມານນີ້ແຫຼະ ຕັ້ງແຕ່ບ່າວນົງສຶກຂາລາເພດມາກໍບໍ່ຄ່ອຍໄດ້ມາເລີຍ. ມື້ນີ້ເຮົາກໍໄດ້ມາຮອດແລ້ວ ບຸນຄ້ຳນຳສູ່ລູກຫຼານເດີ ຂຶ້ນເໜືອລົງໃຕ້ປອດໄພຕະຫຼອດປີຕະຫຼອດໄປ ໄປໃສກໍໃຫ້ມີຜູ້ຮັກຜູ້ຊົມ ໃຫ້ຍອດວິວຫຼາຍໆເດີ ພໍ່ຫຼວງເອີຍ ຫຼວງພໍ່ເນາະ. ນີ້ ໃຫ້ພີ່ນ້ອງພາຊົມບັນຍາກາດ ຕອນນີ້ຈັກ 10 ນາທີເດ້ ຂະໜາດຍ່າງເວົ້າໄປເລື້ອຍໆ ບ່ອນນີ້ເພິ່ນກໍໝ່ອງເຂົາເຈົ້າໃຫ້ບູຊາຂັນໝາກເບັງ ຂັນໝາກເບັງ ດອກໄມ້ທູບທຽນ ແລ້ວກະສິ້ນ ສຳລັບຄົນທີ່ໃສ່ສົ້ງມາ ໃສ່ກາງເກງມາ ກໍມີໝ່ອງໃຫ້ເຊົ່າສິ້ນ ເຊົ່າອັນນີ້ແຫຼະ ເພື່ອໃຫ້ແຕ່ງຕົວສຸພາບເນາະ ຕາມເພິ່ນກຳນົດໄວ້ນັ້ນແຫຼະ. ຂັນໝາກເບັງ ດອກໄມ້ທູບທຽນກະຄູ່ລະ 10,000 ກີບ ໃຫ້ພີ່ນ້ອງ 10,000 ກີບ ທາງເຂົ້າເຈຕິຍາຮາມພະທາດໂພນ. ທາງນີ້ທາງເຂົ້າ ທາງນີ້ກໍທາງເຂົ້າອີກທາງໜຶ່ງ. ອັນນີ້ກໍຈະເປັນບ້ານ ໂພ້ນ ບ້ານເຂົາເຈົ້າແຖວນີ້ແຫຼະ ແມ່ນເບິດບ້ານເຂົາເຈົ້າ ໃຫ້ພີ່ນ້ອງນະ. ເອົາ ມື້ນີ້ພາຊົມບັນຍາກາດພຽງເທົ່ານີ້ກ່ອນ ໃຫ້ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ມາຖືວ່າໄກພໍສົມຄວນ ມາຂໍພອນນຳຫຼວງພໍ່ເພິ່ນ ມາຂາບໄຫວ້ເນາະ. ຖືວ່າຊາວພຸດເຮົາກໍບໍ່ປະບໍ່ຖິ້ມກັນ ເຂົ້າວັດວາສາສະໜາ ກໍມາຂາບມາໄຫວ້ ມາຂໍພອນ. ໃນໃຈກໍ ໂອ້ຍ ແມ່ພີ່ນ້ອງເອີຍ ເຮົາມາໄກເນາະ ມື້ໜ້າມື້ໃນ ຖ້າໂຊກດີອີກ ເຮົາກໍຊິມາອີກ ພໍ່ແມ່ພີ່ນ້ອງ ມາເລື້ອຍໆ ກໍບໍ່ໄກສຳລັບຄົນຜູ້ຕັ້ງໃຈ. ເອົາ ພໍ່ແມ່ພີ່ນ້ອງ ຈົບພຽງເທົ່ານີ້ກ່ອນເດີ ເບິດສູ່ຜູ້ສູ່ຄົນທີ່ເຄົາລົບ ຂໍໃຫ້ໂຊກໃຫ້ໝານ ສຸຂະພາບແຂງແຮງ. ມື້ນີ້ບ່າວນົງພາມາເບິ່ງບັນຍາກາດຢູ່ພະທາດໂພນ ໃຫ້ພີ່ນ້ອງ.